ໄປຮອດພຸ້ນເຂົາຖາມຊື້ແລ້ວຂາຍ ແລ້ວຊື້ໃໝ່. ອັນນີ້ນີ້ ຊື້ມາອັນເທົ່າໃດ? 300,000. ໃນ 300,000 ດົງ ຫຼື 300,000 ກີບເນາະ. ຕົກຖືກອັນນັ້ນ 300,000 ລວມມາໄດ້ 340,000 ເງິນດົງ. ອໍ ແຕ່ມາລວມມັນໄລ່ໄປໄລ່ມາ ເງິນເຮົາມີ 280,000. ໂດຍ 280,000 ໄປຂາຍໃຫ້ເຂົາ 320,000. ໄດ້ 40. ໂດຍ ແຕ່ວ່າເຮົາໄດ້ໃຊ້ເດືອນໜຶ່ງແລ້ວ 2 ເດືອນແລ້ວ. ແລ້ວເຂົາຖາມ ອັນນີ້ມາຊື້ມາແຕ່ຫວຽດເນາະນີ້ເນາະ. ຊື້ໃໝ່. ສ່ວນຫຼາຍມາແຕ່ຫວຽດເດ້ພີ່ນ້ອງເອີຍ. ຂາຍຊື້ໃໝ່ນະ. ໂອ້ຍ ເພິ່ນເອີ້ນຫຍັງວະ? ໄປ ໄປພຸ້ນກ່ອນໄປ. ໂດຍ ເປັນຫຍັງລະບາດນີ້? ເອີ້ນລຸງນີ້ແຫຼະ. ຈັງວ່າ ມີຄົນເອີ້ນເຮົານະເຮີ້ຍ. ພີ່ນ້ອງເອີຍ ເປີດຄລິບມາພົບມາພໍ້ກັນ ທ່າມກາງບັນຍາກາດແດດ. ໂອ້ຍ ພີ່ນ້ອງເອີຍ ຊິແມ່ນແດດແຮງມື້ນີ້ເນາະ. ອ້າຍ ໄປໃສມາໃສກໍລຳບາກພີ່ນ້ອງເນາະ. ອາກາດມື້ນີ້ສຸດຍອດພີ່ນ້ອງເອີຍ ດີແຕ່ວ່າມີລົມໜ້າແດງ ປານໝາກຂີ້ຄວນພີ່ນ້ອງເນາະ. ລຸງກໍໄດ້ ເອົ້າ ມາພົບມາພໍ້ກັນຢູ່ບ້ານກະລັບ ເມືອງເຊໂປນ ແຂວງສະຫວັນນະເຂດ ພໍດີເນາະພີ່ເນາະ. ກະທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະ. ໂອ້ຍ ໄອ້ນ້ອຍໄປອາບນ້ຳ ຮັບກະຫາຍ. ໂອ້ ໄປອາບນ້ຳໜ້ອຍເນາະ. ໂດຍ ຮ້ອນຫຼາຍເນາະ ບໍ່ໄຫວ. ໂອ້ ໂດຍ ໂດຍ ເນາະ ທາງພຸ້ນຈັກຊິໄປໃສພຸ້ນນະພີ່ນ້ອງເອີຍ. ອັນຂີ່ລົດຈັກມາ ຊິໄປໃສພຸ້ນນະ ໜ້າເຮັດເຊເວຢູ່. ໂດຍ ປານຄົນອົກຫັກພີ່ນ້ອງເນາະ. ໂອ້ຍເນາະ ຊິໄປໃສລູກຫຼ້າ? ຮະ? ເອົາ ຄືຂີ່ລົດຈັກຊັ້ນນະ? ເອົາ ສະບາຍດີປ້າລຸງແດ່. ໂດຍ ກຳລັງຊິຮຽນລົດຈັກບໍ່? ຂັບຊື່ໆ. ໂດຍ ຍັງຂັບບໍ່ເປັນບໍ່? ຄືວ່າຢາກຂັບຊື່ ໆ. ຂັບເປັນເນາະ. ຂັບເປັນຢູ່ ແຕ່ວ່າຢາກຮຽນໃຫ້ມັນແຂງກວ່ານີ້. ຊິຂີ່ໄປໃສ? ບໍ່ໄດ້ໄປໃສ. ຮະ? ຂີ່ເລາະໃນນີ້ ລອງເບິ່ງດູ ລອງເບິ່ງດູຫາ. ມື້ວານນີ້ນະ ໄປຊື້ ຂີ່ລົດນີ້ແຫຼະ ໄປຊື້ອັນນ່າ ແມ່ເຂົາຊັກເຄື່ອງ. ໂດຍ ຕຳພຸ້ນ ຕຳເສົານີ້ນະ. ອັນບຸ້ມໆ ບຽວໆ ຕຳອັນນີ້ ຕຳບ່ອນຕ່າງໆ. ອໍ ອັນບຸ້ມໆ ບຽວໆ ອັນນະ ບິໄປເຄິ່ງໜຶ່ງສອງເຄິ່ງນີ້ ຈະວ່າລົດຈັກເຈົ້າຕຳເລີຍ ໄປຈັກລັອກອັນນີ້ບໍ່? ບໍ່ ບໍ່ໄດ້ຕຳ. ບໍ່ແມ່ນບໍ່? ໂດຍ ກໍນຶກວ່າແມ່ນລົດເຈົ້າຕຳນະ. ໂທ ສະດອກ ເພື່ອອັນວ່າຊ່າງເພິ່ນມາເຮັດ ມັນຊິບໍ່ຫັກເປັນຕົ້ນ ເພິ່ນວ່າເສົາ. ໂອ້ ບໍ່ໄດ້ຕຳເນາະ. ບໍ່ຮູ້ ບໍ່ໄດ້ຕຳວ່າຊັ້ນວ່າ. ລຸງ ໂດຍ ຜົມລຸງຄືແບບວ່າຮັງນົກ. ຜົມຟູບໍ່? ລົມລູກຫຼ້າເອີຍ ມື້ນີ້ນະ ລົມແຮງອີ່ຫຼີເນາະ. ຕາລຸຕົນຊາດຕົວເອງຍັງເວົ້າຢູ່ ລົມແຕ່ວ່າຮ້ອນພີ່ນ້ອງເນາະ ມື້ນີ້ເນາະ. ບັນຍາກາດກະຄ່ອນຂ້າງຊິແດດແຮງມື້ນີ້ພີ່ນ້ອງເອີຍ. ກິນເຂົ້າເລີຍລູກ. ຍັງ. ເອົ້າ ມື້ເຊົ້າກິນເຂົ້າກັບຫຍັງຊັ້ນນະ? ກິນກັບຕົ້ມໄກ່. ກິນກັບຕົ້ມໄກ່. ອີ່ມຢູ່ບໍ່ລະ? ອີ່ມຢູ່ເນາະ. ກຳລັງຊິຫັດລົດໃຫ້ມັນແຂງວ່າຊັ້ນວ່າ. ຍາມມື້ເຊົ້າເພິ່ນວ່າພໍໄດ້ຂີ່ໄປໂຮງຮຽນ. ຂີ່ໄປໂຮງຮຽນບໍ່ໄດ້ຄັນນີ້ເນາະ ພໍ່ນ້ອຍໄປຂາຍໄກ່ເນາະ. ຄັນມື້ລະໄປຢາກຂໍນຳລາວເນາະ. ອໍ ສົມມຸດວ່າມື້ອື່ນພໍ່ເຈົ້າໄປອັນວ່າສະຫວັນຊີ້ເນາະ ແລ້ວກໍຂໍຂີ່. ໂອ້ ໂດຍ ໂດຍ ເອົາ ເປັນຈັ່ງໃດ ຄັນວ່າພໍ່ເຈົ້າໄປສະຫວັນນີ້ ເພິ່ນຄືປະໄວ້ແມ່ນບໍ່ລົດຄັນນີ້? ພໍ່ເຈົ້າຊື້ມາແຕ່ເຫິງແລ້ວບໍ່ຄັນນີ້ນະ? ເອົາລອງເບິ່ງຊິແມ່. ໂດຍ ມາລຸ້ນນຳກັນພີ່ນ້ອງເອີຍ ວ່າແຕງກິງຊິຂີ່ລົດຕຳເສົາບໍ່ນີ້? ບໍ່ນະ. ໂອ້ ໃສ? ນະ? ໂອເຄ ຕັ້ງສະຕິແປັບ. ຄ່ອຍລູກເດີ ຄ່ອຍເດີ ຄ່ອຍເດີ. ຮຽນຂັບລົດວ່າຊັ້ນວ່າ. ໂດຍ ສະບາຍດີເດີ. ມື້ອື່ນຊິລົງສະຫວັນອີກບໍ່ອ້າຍ? ແມ່ນ. ໂອ້ ລົງໄປຫາໄກ່ອີກ. ຫາໄກ່. ຢູ່ບໍ່ໄດ້ເນາະ ຢູ່ດົນບໍ່ໄດ້ເນາະ. ຢູ່ດົນໝົດເງິນ. ຢູ່ດົນນີ້ບໍ່ເຫຼືອຫຍັງເລີຍ. ບໍ່ເຫຼືອ. ຂະໜາດໄດ້ໄກ່ 10 ໂຕ ບໍ່ໄດ້ຈຸບຄ່າລົດໜຶ່ງມາແລ້ວນີ້ກໍໄດ້. ໂດຍ ຄ່າລົດໄປຈາກບ້ານກະລັບໄປຮອດສະຫວັນນະເຂດນີ້ເທົ່າໃດອ້າຍ? ຮະ? 150,000. 150,000 ກັບໄປກັບມານີ້ 150,000 ເປັນ 300,000. 300,000 ຄ່າຍ່າງໄກ່ນີ້ຍ່າງລະ 50. ຍ່າງໄກ່ນີ້ຍ່າງລະ 50. ແມ່ນ. ສົມມຸດວ່າໄດ້ສາມຍ່າງກໍ 150,000. ແມ່ນ. ອໍ ສົມມຸດວ່າເຮົາໄດ້ຫຼາຍແລ້ວ ເຮົາຝາກຂຶ້ນມາກ່ອນກໍໄດ້ແມ່ນບໍ່? ໄດ້. ໂອ້ ເຮົາບໍ່ຄັນຊື້ຫຼາຍ ເມືອເອງກໍບໍ່ຝາກແລ້ວ ຝາກຢ້ານມັນຕາຍແຫຼະ ລຸບ. ໂດຍ ມັນຕາຍ ເມຍເຂົາບໍ່ຈັກໄປຂາຍເດ້. ຄັນອ້າຍນະຮູ້ຈັກເນາະ ໝ່ອງຂາຍເນາະ. ຕາຍແລ້ວຄົວໄປສົ່ງເຂົາກໍໄດ້. ຄືໜ້ອຍໜຶ່ງນະ. ໂດຍ ເວົ້າງ່າຍວ່າ ຄັນສົມມຸດວ່າມັນຕາຍນີ້ຂາດທຶນນີ້ເປັນກຳໄລ ມີກຳໄລຢູ່ບໍ່ ຫຼືຢູ່ທຶນ? ກໍຢູ່ທຶນນັ້ນແຫຼະ. ປະມານຢູ່ທຶນເນາະ. ຕາຍຫຼາຍຄືຫວ່າງແລ້ວ ຫວ່າງກ່ອນນະ ໂອ້ 12 ໂຕລຸບແລ້ວແຫຼະ. ອັນເຮົາຝາກມານີ້ເຂົາບໍ່ໄດ້ດູແລເດ້ນ້ອຍເນາະ. ບໍ່. ເຂົາປະໄວ້ເທິງໆແຫຼະ ບັດທີນີ້ບາງເທື່ອມັນຮ້ອນມັນຫຍັງຊີ້ເນາະ. ບໍ່ ຝາກມາກໍບໍ່ສູ້ຕາຍດອກ ແຕ່ວ່າບັດມັນມາຂັງມ້ຽນມັນຈະເຫງົານະໄກ່. ອໍ ໂດຍ ມາກໍຍັງເກັ່ງກະຕາຍໂຕໜຶ່ງ. ເລື່ອງເຮືອນນີ້ກໍຊ່າງເພິ່ນຍັງບໍ່ວ່າງອ້າຍເອີຍ. ລໍໃຫ້ຊ່າງເພິ່ນວ່າງກ່ອນ ແລ້ວກໍ ແລ້ວແຕ່ລົງເຮີມມາເລີຍ. ໂດຍ ເຫຼັກລາຄາຫຸ້ນກໍຊື້ມາໄວ້ແຫຼະພີ່ນ້ອງ ແຕ່ວ່າຍັງຊ່າງເພິ່ນແຫຼະເພິ່ນບໍ່ວ່າງ. ເພິ່ນຊິວ່າຢູ່ເຫິງຢູ່ບໍ່? ຈັ່ງວ່າໂຕນີ້ກໍໄດ້ ເຮົາກໍບໍ່ຮູ້ຄືກັນວ່າ ເຮົາຈອງແລ້ວ ເພາະວ່າໄປເຮັດບ່ອນອື່ນອີກບໍ່ແຮງ. ບໍ່ດອກ ເພິ່ນບໍ່ແມ່ນອັນນັ້ນດອກ ເພິ່ນ ເພິ່ນຍັງບໍ່ແລ້ວເຮືອນເນາະ. ໂດຍ ເພິ່ນຍັງບໍ່ທັນໄດ້ແລ້ວ. ເພິ່ນລະສ້າງໄວ້ໄດ້ເພິ່ນຄາ. ອັນເຫຼັກລານີ້ ມັນໂຕທີ່ອ້າຍຊື້ມານີ້ ເຈົ້າວ່າມັນຊິເຂົ້າຂີ້ໝ້ຽງຈັກໂຕເຈົ້າວ່າ? ເຂົ້າຂີ້ໝ້ຽງກໍບໍ່ຫຼາຍດອກ. ທາງນອກມັນແຫຼະເນາະ. ເຫຼັກອັນນັ້ນ ເຫຼັກນີ້ຄືຊິຍັງຊິໃຊ້ໄດ້ຢູ່. ໂດຍ ຍັງໃຊ້ບໍ່ໄດ້ກໍຕ້ອງໂຕປານນັ້ນ. ໂດຍ ເພເຮົາໃຊ້ເນາະ. ສ່ວນຫຼາຍກໍແບບນັ້ນແຫຼະແຕ່ເກົ່າ. ນັ້ນແຫຼະ ເພາະວ່າໃຫ້ເພິ່ນໃຊ້ ດຽວວ່າຊ່າງຮັບເອງ ສ້າງເອງ. ບໍ່ ວ່າໃຫ້ເຮົາເຊົ່າເອງ ເຊົ່າເອງມັນ ຊິວ່າແນວໃດ ຈັກຊິເວົ້ານຳເພິ່ນຈັ່ງໃດຫັ້ນນະ ເຮົາກໍໄດ້. ເພາະວ່າເພິ່ນບອກວ່າ 15 ລ້ານນີ້ ຄ່າມືຢ່າງດຽວ ຄ່າເຫື່ອຄ່າແຮງຢ່າງດຽວ. ຍັງຮຽບຮ້ອຍເບິດແມ່ນບໍ່? ໂດຍ ຂຶ້ນໂຄງຫຼັງຄາຮຽບຮ້ອຍເບິດຫັ້ນນະ. ມຸງເລີຍບໍ່? ໂດຍ ມຸງໝົດເລີຍ. ເພິ່ນເອົາກໍພໍຟັງຢູ່. ແຕ່ວ່າຈັກເຮົາເຊົ່າເອງ ເລື່ອງແນວກິນແນວຢູ່ນີ້ ເຮົາກໍແລ້ວແຕ່ເຮົາມີນ້ຳໃຈ. ແມ່ນ ໆ ເລື່ອງກິນເລື່ອງຢູ່ນີ້ກໍເຮົາໄດ້ມີນ້ຳໃຈ ເຮົາຫາໄດ້ກໍໃຫ້ເພິ່ນກິນນຳ ຫາບໍ່ໄດ້ກໍເພິ່ນຊິຫໍ່ໄມ້ແຕ່ບ້ານພຸ້ນແຫຼະ. ຕອນນີ້ເຮົາກໍ ທີ່ຜ່ານມາກໍສ່ວນຫຼາຍກໍມີແຕ່ເພິ່ນຫໍ່ມາແຫຼະເນາະ. ແມ່ນ. ຊິລົງໄປມື້ອື່ນຕິອ້າຍ? ເທື່ອກໍມື້ຮືມາ ມື້ໜຶ່ງ ສ່ວນຫຼາຍມື້ໜຶ່ງພຸ້ນລະ. ໂອ້ຍ ສອງມື້ ສອງມື້ນອນສອງຄືນ. ເທື່ອມື້ໃດໄກ່ຫຼາຍມາເລີຍ ມື້ຮືມາ. ມື້ໜຶ່ງ ບາງມື້ແລ້ວແຕ່ຄົນຜຸກເນາະ ເວົ້າເນາະ. ແມ່ນ ແລ້ວແຕ່ຄົນຂາຍ. ບໍ່ວ່າເຮົາໄປຊື້ແຖວຕະຫຼາດຫັ້ນຫຼາຍ ແຕ່ວ່າມັນຊື້ມາມີແຕ່ໄກ່ເຫງົາຫຼາຍໂພດ. ໂອ້ ໄກ່ຕະຫຼາດ ອັນນີ້ຂັງເຫິງບໍ່ໄດ້. ໂດຍ ອັນນີ້ຊື້ໄກ່ເຮືອນເຂົານີ້ ເຮົາມາບໍ່ໄດ້ຂາຍ ຄືຈັ່ງຊີ້ເຮົາຂັງມ້ຽນກໍໄດ້. ໂດຍ ເວົ້າງ່າຍວ່າໄກ່ເຮືອນໄກ່ບ້ານນີ້ເນາະ. ໄກ່ເຮືອນຄົນເຂົາລ້ຽງ. ຄືແບບວ່າໄປຊື້ໄກ່ໃນຕະຫຼາດບັດ ໂອ້ຍ ມາຟ້າວຂາຍໂລດ ລຸບກໍຂາຍໂລດໄດ໋. ໂດຍ ຄືກັນ ມັນໄປເພາະເຊື້ອຢູ່ຫັ້ນແຫຼະເນາະ. ແມ່ນ ມັນຢູ່ເຊື້ອຢູ່ຕະຫຼາດລະ ຄັນວ່າເປັດກະ ຄັນບໍ່ເກີນສາມມື້ນະ ຂັງຢູ່ນີ້. ໂດຍ ວັບໆໆເລີຍ. ວ່າລຸບເທື່ອດຽວກ່ອນ ມັນຂາຍບໍ່ອອກແລ້ວ ມັນຕາຍຫຼາຍ. ມັນຂາຍບໍ່ ມັນເຫງົາ ຂາຍກໍໄດ້ຄືນຢູ່ໜ້ອຍໜຶ່ງ. ໂດຍ ແຕ່ວ່າຊື້ 250,000 ມາຂາຍ 150,000 ຊະ. ຫຼຸດ 100,000 ຕໍ່ໜຶ່ງ. ໂດຍ ຍັງວ່າດີເຂົາເອົາໃຫ້. ໂດຍ ຄັນເຂົາບໍ່ເອົາກໍແພງ. ບາງເທື່ອໄກ່ມັນເຫງົາມັນຫຍັງຊີ້ເນາະ. ຖິ້ມລ້າໆກໍມີ ສ່ວນຫຼາຍບໍ່ຖິ້ມດອກລ້າໆ ແຕ່ຍັງຕີງນີ້ເຂົາຊື້ຊອຍ ເຂົາໄປຕົ້ນຢູ່. ໂດຍ ໂດຍ ໂດຍ. ຄັນມັນຍັງອັນນີ້ຢູ່ນີ້ເນາະ. ຍັງຕີງຍັງຫາວແດ່ເນາະ. ໂດຍ ໂດຍ. ແບບຊຶ້ງໆນີ້ເຂົາເອົາຊອຍຢູ່. ໂດຍ ໂດຍ. ແຕ່ວ່າມັນເຫງົາມັນຕາຍ. ເວົ້າງ່າຍວ່າເຂົ້າໄປແລ້ວເຂົ້າຄົວເລີຍເນາະ. ເຂົ້າຄົວເຂົາໃສ່ຕູ້ເລີຍ. ເຂົ້າຄົວໄດ້ໃສ່ຕູ້ໄປເລີຍຊີ້ນະ ເຂົາມີ. ໂດຍ. ແຕ່ວ່າເຫງົາມັນຍັງຫັນແຮງແດ່ນະ ມັນເຂົາເອົາ. ໂດຍ ໂດຍ. ເຫງົາແຮງ ແຫຼຫຼືເຂົາເອົາອອກມາຊອຍໄດ້. ຄືເຮົາສົ່ງຂ້າມຫວຽດຂ້າມຫຍັງຊີ້ນີ້ ເຂົາມາຮັບຊື້ຢູ່ລາວເຮົາເລີຍບໍ່ ຫຼືວ່າເຮົາສົ່ງໃຫ້ເຂົາ? ສົ່ງເຮືອນເຂົາເລີຍ. ອໍ ຂ້າມໄປສົ່ງພຸ້ນເລີຍ. ສົ່ງຫວຽດເລີຍ. ຄັນວ່າສົມມຸດວ່າມັນ ຮະ? ວ່າທາງລັດບໍ່ເຄີຍເຂົາເກັບດອກ ເຂົາກໍອີ່ຕົນນະວ່າຊັ້ນ. ໂອ້ ໂດຍ ເຖົ້າແກ່ເຂົາເກັບແຫຼະ. ໂດຍ ເວົ້າງ່າຍນາຍທຶນອີ່ຫຍັງຊີ້ເນາະ. ຕຳຫຼວດຕຳລີເຂົາກໍລຶ້ງຫຼາຍແຫຼະ. ໂດຍ ໂດຍ. ເຂົາທະຫານເຂົາກໍບໍ່ຊ່ວຍເອົາດອກ. ໂດຍ ໂດຍ. ຄືອ້າຍພຸດ ອ້າຍຫຍັງ ອ້າຍໜຸ່ມ. ໂດຍ ເວົ້າງ່າຍວ່າຄືອ້າຍຄ້າຂາຍມາຮູ້ຈັກມັກຄຸ້ນກັນແຫຼະ. ແມ່ນ. ເພິ່ນດູຕົນຊາດຢູ່. ໂດຍ ເພິ່ນບໍ່ເກັບຈັກເທື່ອ ມາແລ່ນມານຳທາງ. ຄັນພວກນາຍທຶນ ທຶນໜາໆຊີ້ເນາະ. ເຈົ້າ ແມ່ນ. ບໍ່ເຫຼືອເນາະ. ບໍ່ເຄີຍອັນນີ້. ພວກຄ້າງົວຄ້າຫຍັງນີ້ບໍ່ຍັງດອກ ພວກນີ້ນະ. ພວກຄ້າງົວນີ້ເຂົາກໍຈູງຂ້າມບໍ່ ຫຼືວ່າເຂົາເອົາລົດ ຈູງຂ້າມເດ້. ໂອ້ ໂດຍ ໂດຍ ແຕ່ເຂົາບໍ່ໄດ້ເອົາໃສ່ລົດຂ້າມເນາະ. ບໍ່. ມາຮອດພີ້ແລ້ວໄລ່ລົງແລ້ວກໍຈູງຂ້າມໄປຮອດຫວຽດບາດນີ້. ເຫັນບໍ່ ລົດເຂົາຈອດຢູ່ດ້ານໃນເຫັນບໍ່? ໂດຍ ໂດຍ. ຈອດແລ້ວກໍຈ້າງຄົນຈູງຂ້າມ. ໂດຍ. ຢູ່ນີ້ລູກ ຢູ່ນີ້. ຄືອັນວ່າອັນຄົນຈູງນີ້ ຄືເຮົາໄດ້ຍິນເຂົາເຈົ້າວ່າ ຮັບຈ້າງຈູງງົວນີ້ກໍໂຕລະ 60 ພັນພຸ້ນເດ້ເຂົາວ່າ. ໂອ້ ຈົນລວຍ ຈົນກໍ່ເຮືອນເຂົານຳຫຼັງ ອັນຜູ້ຈູງງົວກໍໄດ້. ຜູ້ຮັບເໝົາຫັ້ນ. ໂດຍ ໂດຍ. ຄົນອາລິງບ້ານອາໂລນຫັ້ນ. ໂດຍ. ກໍມັນເຮັດເຮືອນ ມັນໄດ້ຍ້ອນຈູງງົວເດ້ ມັນຮັບເໝົາໂຕ 60 ພັນ 70 ພັນ ແຕ່ມັນໃຫ້ເຂົາໂຕໜຶ່ງ 30 40. ໂດຍ. ມັນກໍໄດ້ໄປເດ້. ເຄິ່ງຕໍ່ເຄິ່ງເນາະ. ແມ່ນ. ຈູງຂ້າມຊື່ໆ ນ້ອຍໆ ເນາະ. ຈູງຂ້າມຊື່. ຕະກີ້ຈູງຂ້າມ ໄດ້ເງິນເດ້ ບໍ່ເດັກນ້ອຍບ້ານອາໂລນໄດ້ເງິນ. ໂດຍ ໂດຍ. ໄກ່ຊິເປັດກິນເຕັມ. ອັນນີ້ຄັ້ງມື້ນັ້ນຂາຍໃຫ້ເຂົາໂຕໜຶ່ງ ເຂົາກໍມາສົ່ງຄືນເດັກນ້ອຍ. ເອົາ ເປັນຈັ່ງໃດຄືວ່າຊັ້ນ? ມັນວ່າເຈັບ. ໄກ່ເຈັບ. ມັນວ່າໄກ່ເຈັບ ມັນມາສົ່ງຄືນນະ ໂຕແດງຫັ້ນ ສົ່ງໄອ້ໂຕມັນ. ອໍ ໂຕແດງໃຫຍ່ໆ ນະບໍ່? ບໍ່ ໂຕແດງເບິ່ງ. ບໍ່ບຸນເຫັນ ມາສົ່ງ ມັນຊີ້ນມັນຊ້ຳ ມັນເຫັນແບບວ່າຕີກັນມັນຊ້ຳບ່າມັນຫັ້ນນະ. ອໍ. ບໍ່ສົ່ງ ບັດຢາກໃຫ້ ໃຫ້ສົ່ງໃຫ້ມັນໜ້ອຍ. ໂດຍ ໂດຍ. ແຕ່ຜູ້ໃຫຍ່ຈະບໍ່ສົ່ງ ກໍຊື້ແລ້ວກໍແລ້ວ. ໂດຍ. ນ້ອຍຊ່ຳນີ້. ໄປແລ້ວ ເຂົາຊິຊື້ໄປລ້ຽງໄປຕີໜ້ອຍໆ ເນາະ. ເດັກນ້ອຍກໍຊື້ໄປໂຍນຕີກັນ. ໂດຍ ໂດຍ. ແຕ່ວ່າຊື້ໄກ່ຢູ່ເຮືອນຄົນຂັງເຫິງໄດ້. ໂດຍ. ຂາຍບໍ່ໄດ້ກໍປາເມຍນັ້ນຂາຍໄປ ຖ້າມັນກໍພໍແຮງ ຍັງເຫຼືອ. ໂດຍ ໂດຍ. ຈົນໄປຊື້ຊົມມາໃຫ້ມັນຂັງນີ້ ຈຳຕີກັນ. ໂດຍ. ຄືວ່າການລົງທຶນຊື້ສັດເປັນນີ້ກໍຍາກຢູ່ເດ້ພີ່ນ້ອງເອີຍ. ໂອ້ ຍາກ. ໜຶ່ງມາເຂົ້າເປືອກເຂົ້າສານໜ້ອຍເນາະ. ແມ່ນ. ສອງມາເລື່ອງຫາເລື່ອງອັນວ່າມັນຕາຍພາກນີ້ເນາະ. ອັນນັ້ນກໍບໍ່ກ້າຊື້ໄກ່ຕະຫຼາດ ຊື້ໄກ່ຕະຫຼາດໄດ້ຫຼາຍຢູ່. ໄກ່ຕະຫຼາດນີ້ເຮົາໄປຊື້ຢູ່ພຸ້ນ 60 ມາຂາຍພີ້ເທົ່າໃດ? ຂາຍ 100,000. ບໍ່ມີດຽວນີ້ໄກ່ໃຫຍ່ ໂລໜຶ່ງ 170,000 ແພງ. ໄກ່ໃຫຍ່ຊ່ຳນີ້ 170,000 ແລ້ວນີ້. ໂດຍ. 170,000 180,000 ມາຂາຍ 250,000 ບາງເທື່ອ 200,000 ກໍຂາຍ ບາງເທື່ອແລ້ວແຕ່ກໍ ໂດຍ ໂດຍ ເຂົານະ ບາງເທື່ອເດັກນ້ອຍບໍ່ມີເງິນຂາຍມັນ. ໂດຍ. ບໍ່ມີກໍບາງເທື່ອມັນເວົ້າ 300,000 ມັນກໍບໍ່ຕໍ່. ວ່າງ່າຍວ່າເຂົາມັກໂຕຖືກຊະຕາເນາະ. ແມ່ນ. ໂດຍ. ໂອ້ຍ ອາການມາອີກແລ້ວພີ່ນ້ອງເອີຍ. ອັນມື້ວານນີ້ກໍແລ່ນໄປສັກຢາຢູ່ເຊໂປນພຸ້ນ ບໍ່ສະບາຍ ໄອແມ່ນອ້າຍ. ເດັກນ້ອຍຢູ່ນີ້ມີແຕ່ໃຊ້ຢາຫວຽດ ຊື້ຢາກ່ອງມາໄຂ ຢາລາວແລ້ວບໍ່ແລ້ວ. ນີ້ວານກໍຊື້ມາໄຂກິນ ກຸ້ມຕະຫຼອດຫົວເລີຍນະ. ໂດຍ. ເຈັບ. ບາງນັ້ນນ້ອຍໆນະໄຂ້. ນັ້ນລະເຂົາໂທ ມັນໄຂ້ ໄດ້ໄກ່ 10 ໂຕກໍມາ. ໂດຍ. ຢ້ານ ຄືບໍ່ຄືລູກເຂົາເດ້ ກໍໄຂ້ເອງດີເອງ. ໂອ້ຍ ເນາະ. ນັ້ນຈົນຊັກໝໍ. ໂດຍ. ອັນວ່າໄດ້ຍິນວ່າລູກລາວຈົນຊັກວ່າຊັ້ນວ່າ ເຮົາວ່າ ປາດໂທ້ ບໍ່ກິນຢາ ບໍ່ເອົາໄປໝໍ. ລູກລາວຜູ້ຍິງນັ້ນຊັ້ນສະຫຼົບ ບັດນີ້ຜູ້ຊາຍອັນເລືອດອອກທາງດັງທາງປາກເຕັມ. ໄຂ້ເອງດີເອງ ເນາະ ມັນບໍ່ດີເດ້ເນາະ. ສົມມຸດວ່າເປັນໄຂ້ເລືອດອອກອີ່ຫຍັງຊີ້ເນາະ ນ້ອຍໆເນາະ. ເຮົາເຫັນລູກໄຂ້ແລ່ນຫວຽດແລ່ນລາວຈົນໝົດເງິນ. ໂດຍ. ເຮົາເລີຍໄຂ້ເອງດີເອງ. ຕ້ອງ 3-4 ປີກ່ອນ ຕົວນີ້ໄຂ້ ໂອ້ ຈົນບໍ່ມີເງິນ ມາລ້ຽງບໍ່ປາງໝໍກໍຍັງຢ້ານ ຄົນເວົ້າບໍ່ຟັງ ຈະດື້ໄໝ? ຊິໄດ້ເດັກນ້ອຍຜູ້ຊາຍປົກກະຕິອ້າຍເອີຍ ໂດຍ ເວົ້າບໍ່ຟັງ ຟັງຢູ່ຊ່ຳນີ້ແຫຼະເຂົາກໍໄດ້ ລູກບາງຄົນແຮງມຶນກວ່ານີ້ ແມ່ນແຫຼະ ໂດຍ ນີ້ຖືວ່າຍັງທຳມະດາຢູ່ໄດ໋ຊ່ຳນີ້ນະ ໂດຍ ຜູ້ນ້ອຍໆແຮງດື້ ບາງຄົນດ່າຮອດພໍ່ຮອດແມ່ວ່າ ໂອ້ຍ ເມື່ອຍ ຢູ່ອັນໃດໆເນາະ ໂຕນີ້ບໍ່ເຄີຍ ຄັນເວົ້າແຮງ ແບບຂູ່ເອົາຄ້ອນດຶກຄາເຮືອນ ມັນຢ້ານ ເຫັນບໍ່ກະທຸບ ຄັນຕີບໍ່ເຄີຍຕີດອກ ບາງເທື່ອຢາກຮ້າຍເຫັນ ຕື່ມໃຫ້ມັນຕື່ນນະ ມັນຢ້ານແດ່ຕິ ມັນຈັ່ງເກັ່ງແດ່ເນາະ ຊັ້ນມັນບໍ່ເກັ່ງແດ່ເນາະ ໂດຍ ຄັນເວົ້າດີປາກລ້າໆນີ້ບໍ່ເດ້ ໂດຍ ຈັບຜ້າເຄາະໃສ່ຝາເຮືອນຕື່ນ ມຸດໝົດ ແມ່ນບໍ່ແຕ່ກິງ ບໍ່ ແມ່ນຢູ່ບໍ່ພໍ່ເວົ້ານະ ຕ້ອງໃຊ້ສູດແບບວ່າເຄາະເຮືອນເຄາະຊານນະຈັ່ງຟັງເນາະ ຫຍອກກັນແຊວໆນີ້ບອກຟັງ ຢຸດແມ້ ຢຸດແມ້ ບໍ່ຟັງ ເວລານັ້ນນີ້ໃນໝໍ້ລົມໜ້າເບີກເປີດເບິດເຫັນບໍ່ ໂດຍ ອັນນີ້ແຮງດື້ກວ່າໝູ່ນ້ອຍໆນີ້ ບາງທີລະໄຂ້ ຂ້ອຍເຫັນຄົນເດັກນ້ອຍໄຂ້ສະຫວັນ ໄຂ້ເລືອດອອກຫຼາຍ ແມ່ນໆ ຊ່ວງນີ້ໄຂ້ເລືອດອອກ ໂອ້ຍ ຝົນຕົກໃໝ່ ຫຼືວ່າແນວໃດບຸນີ້ເນາະ ເມຍຂ້ອຍບໍ່ຈັກເອົາໄປວຽກໄປຫຍັງເດ້ ໂດຍ ຂັບລົດກໍບໍ່ເປັນ ເອົາ ຮູ້ແລ້ວ ເວລາລຸງບອກໃຫ້ຟັງນີ້ ຮູ້ແລ້ວເຮັດແບບໃດບັດນີ້ ໂດຍ ແຕ່ຊຸມເຈົ້າຄືຊິບໍ່ຢ້ານລຸງດອກ ລຸງເບິ່ງແລ້ວ ບໍ່ເປັນຕາຢ້ານ ຢ້ານລຸງເນາະ ລຸງໃຈດີເນາະ ເອົ້າ ໃຈດີເດ້ ເວລາບໍ່ຢາກຮ້າຍ ເວລາຢາກຮ້າຍກໍຮ້າຍກັນໄດ້ລຸງກໍໄດ້ ກໍຢາກຮ້າຍກວ່າຫັ້ນລະຫວາ ໂດຍ ໂອ້ຍ ລຸງ ຈັບມັດແຂ້ງມັດຂາໂຍນລົງນ້ຳພຸ້ນແຫຼະ ໂຍນລົງໜອງພຸ້ນເນາະ ເອົາ ພີ່ນ້ອງເອີຍເນາະ ເຂົ້າມາຊ່ວງຄ່ຳໆ ມື້ນີ້ກໍຈັກເປັນຈັ່ງໃດ ອາກາດກໍຍ້ອນແບບນີ້ແຫຼະ ມັນຈັ່ງອັນວ່າບໍ່ຄ່ອຍສະບາຍປານໃດ ຄືຝົນຢາກຕົກ ຄືຝົນຢາກຕົກ ແລ້ວບັດແດດ ແລ້ວບັດລົມ ແລ້ວບັດນັ້ນ ຫຼາຍຢ່າງຫຼາຍແນວມື້ນີ້ນະເນາະ ໂດຍ ໄດ້ຫຍັງຈ້າມື້ແລງ ບໍ່ຮູ້ອີກແຫຼະ ໄປເບິ່ງແລ້ວນີ້ ໄປຊົກຂາຍເຂົາເບິດກອງ ຊື້ໃໝ່ອັນນີ້ ອັນໃດອ້າຍ ຍ່າງນີ້ ໄປຮອດພຸ້ນເຂົາຖາມຊື້ແລ້ວຂາຍແລ້ວຊື້ໃໝ່ ອັນນີ້ນີ້ ຊື້ມາອັນເທົ່າໃດ? 300,000 300,000 ດົງ ຫຼື 300,000 ກີບເນາະ ຕົກຖືກອັນນັ້ນ 300,000 ລວມໝົດ 340,000 ເງິນດົງ ອໍ ແລ້ວມາລວມມັນໄລ່ໄປໄລ່ມາ ເງິນເຮົາມີ 280,000 ໂດຍ 280,000 ໄປຂາຍໃຫ້ເຂົາ 320,000 ໄດ້ 40 ໂດຍ ແຕ່ວ່າເຮົາໄດ້ໃຊ້ເດືອນໜຶ່ງແລ້ວ 2 ເດືອນແລ້ວ ແລ້ວເຂົາຖາມ ອັນນີ້ມາຊື້ມາແຕ່ຫວຽດເນາະ ນີ້ເນາະ ຊື້ໃໝ່ ສ່ວນຫຼາຍມາແຕ່ຫວຽດເດີພີ່ນ້ອງເອີຍ ຂາຍຊື້ໃໝ່ນະ ໂດຍ ປະໄວ້ຫັ້ນແຫຼະ ໄວ້ໃຫ້ໄກ່ອັນວ່າຫຍຸມກິນ ຫຍຸມໄກ່ຕົວນັ້ນກິນ ອໍ ໂດຍ ແມ່ນ ຈັກມື້ໃດລະ ແຕ່ກິນກໍຊິໄດ້ຂຶ້ນຫຼັງຄາເຮືອນໂຕ ໂດຍ ເພິ່ນເອີ້ນຫຍັງວະ ໄປພຸ້ນກ່ອນໄປ ໂດຍ ເປັນຫຍັງລະບັດນີ້ ເອີ້ນລຸງນີ້ແຫຼະ ຈັ່ງວ່າ ມີຄົນເອີ້ນເຮົານະເຮີ້ຍ ເຂົາເອີ້ນວ່າຈັ່ງໃດ ຮະ ເອີ້ນລຸງ ລຸງ ລຸງວ່າຊັ້ນວ່າ ແມ່ນນະ ແມ່ນແທ້ແຫຼະ ໂອ້ຍ ບໍ່ເພິ່ງ ຄືບໍ່ມາເດ້ ຕອນເຂົາກິນສົມນະ ເປັນແຍ່ມາແດງຄືເກົ່າ ລຸງຄືບໍ່ຢາກໄປແຍ່ມາແດງ ໂອ້ ແນວມັນເຈັບ ໃຜຊິຢາກໄປ ນີ້ຕາບໍ່ເບິ່ງນີ້ ແນວມັນເຈັບ ໃຜບໍ່ໄປເດີເຮີ້ຍ ເນາະ. ໃຜເອີ້ນເຮົາເມື່ອກີ້ນີ້? ເຈົ້າເອີ້ນໃຜ? ເອີ້ນວຽດ ເຫັນບໍ່ລຸງ? ຫ້ອງວຽດ ໂອ້ ຫ້ອງວຽດມາເອີ້ນລຸງ ເນາະ ໃຜຊິເອີ້ນລຸງເນາະ? ຍາມຈຳເປັນເຂົາຫິວເຂົ້າ ເຂົາຊິເອີ້ນລຸງນະ. ມີຄ່າແຕ່ຊ່ຳນີ້ນະນີ້ເນາະ ມີຄ່າແຕ່ເວລາຫິວຊີ້ເນາະ. ໂອ້ຍ ລຸງເຄີຍເຫັນບໍ່ເງິນວຽດ? ເຄີຍ ເງິນດົງ ເປັນສີຫຍັງ? ຮະ? 50 ເປັນສີ ສີຂຽວ ສີແດງ ແມ່ນບໍ່? ໂດຍ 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 ບໍ່ ໂດຍ. ເອົາ ໂອເຄ ໂອເຄ ຊັ້ນມີແຕ່ວ່ານີ້ ດຸງດີໃຈເບິດ ນຶກວ່າເອີ້ນມາມີແນວເອົາໃຫ້ຊະດອກ ແລ້ວວ່າເອີ້ນຫວຽດ. ໂອ້ຍ ພີ່ນ້ອງເອີຍ ວາດສະໜາ ວາດສະໜາ. ເອີ້ນມາແຕ່ເວລາຫິວ ອັນນີ້ເພິ່ນເວົ້າຢູ່ ທີ່ໄປທີ່ມາ ເອີ້ນເວລາຫິວຢ່າງດຽວ. ເອົາ ເນາະ ໃຫ້ກິນແຊບເນາະ ລູກມີຫຍັງກິນຢູ່? ຮະ ມີຢູ່ ມີໄກ່ຫັ້ນແຫຼະ. ເອົາ ໂຕຢາກກິນຫຍັງສາຍ? ໂອ້ ຕົ້ມໄກ່ກັບຕຳບັກຫຸ່ງກໍແຊບຢູ່ເດ້ລອຍ. ບໍ່ໄປ ບໍ່ໄປ. ເອົາ ໂອເຄຊະ ເອົາ ສະບາຍດີປ້າລຸງເດີລູກຫຼ້າ ເອົາ ສະບາຍດີເດີສາວເດີ. ໂດຍ ມ່ວນຢູ່ບໍ່ໄປງານຂຶ້ນບ້ານໃໝ່? ມ່ວນ ມ່ວນເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ສຽງໄກ່ແຫບໆເດີ ເມືອຫາກິນຫືດກິນຢາກ່ອນພີ່ນ້ອງເນາະ. ມື້ນີ້ກະອາກາດປ່ຽນກັບໄປກັບມາຢູ່ເດ້ພີ່ນ້ອງ. ໂອ້ຍ ຕາລຸໂຕນຕົວເອງເນາະ. ເມື່ອຄືນນີ້ກະໄປສັກຢາຢູ່ເຊໂປນພຸ້ນພີ່ນ້ອງເນາະ ເພາະວ່າຢູ່ບ້ານດົງມັນບໍ່ມີ. ແນວໃດກໍຕາມແຕ່ເດີພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ຂອບມຸກຂອບໃຈພີ່ນ້ອງ ຂໍໃຫ້ຢູ່ດີມີແຮງທີ່ເຂົ້າມາຮັບມາຊົມເນາະ. ຂອບຄຸນຂອບຄຸນພີ່ນ້ອງຫຼາຍໆເດີ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນພີ່ນ້ອງເອີຍ. ໄປແລ້ວ ບາຍບາຍ ສະບາຍດີເດີ.